ນີ້ ໄດ້ແລ້ວ. ເອົາທັງຜັກ ເອົາທັງຫອຍເນາະ. ໂອ້ຍ ມັນນ້ອຍກະດໍ້ນີ້. ຍາກປານນີ້ກໍຫອຍ. ລົງນ້ຳມັນກໍບໍ່ເຫັນຫອຍ. ໄດ້ໜ່ວຍນະ. ເອົາທັງຜັກ ເອົາທັງຫອຍເລີຍ. ບໍ່ໄດ້ມີງ່າຍໆດອກ ເຂົ້າຕົ້ມ ພໍລະ. ເກັບຫອຍແດງ. ອັນນີ້ ສູນ້ຳຢູ່ພໍດີເລີຍ. ເອົາທຸກຢ່າງທີ່ຂວາງໜ້າເລີຍນະ ລອດສາຍຕາເລີຍ. ຫຼາຍແທ້ ຫອຍແດງທັງນັ້ນເລີຍ. ຫອຍແດງ ຫອຍແດງທັງນັ້ນ. ເບິ່ງກໍເຂົ້າ ໄດ້ຫຼາຍແລ້ວນີ້. ສາມຕົ້ນ. ພໍໄດ້ຢູ່. ໂອ້ ນີ້ ເຕະລະໄປເລີຍ. ເຮົາຈຸກ່ອນນີ້. ໂອ້ ອີ່ຫຍັງວະ? ໂອ້ ຜັກຫຍັງກໍບ້ານຍາເອີ້ນ ກົກເຄບເນາະ. ໂອ້ ຫຼາຍ. ເນີ້ຍ ເອົາຢູ່ແຕ່ອັນໜຶ່ງ. ໂອ້ຍ ມີເກີນ. ຂຸດໄປເອົາພຸ້ນໄດ້. ໂອ້ຍ ຜັກອັນນີ້ນະ ຜັກກົກເຄບເດີ ບ້ານເຮົາເອີ້ນເດີນີ້. ຫຼາຍແທ້ ຫຼາຍຄັກ ຫຼາຍແທ້ ຫຼາຍກະດໍ ຫຼາຍກະເດຍ. ພໍລະ. ເອົາຢ້ານປີງ ໄປທາງປັກ ຄັນບໍ່ນ້ຳກໍກະປູ. ຈະເອົານີ້ ຮາກມັນບໍ່ເອົາ ຂີ້ດິນຫຼາຍ. ຍະຫຍັງພຸ້ນ. ນີ້ເດີ ບ້ານຂ້ອຍເອີ້ນຜັກໂຄບເຄບເດີ ນີ້ເດີ. ໂອ້ ໃບໃຫຍ່ກະດໍ້ແທ້ ເບິ່ງນີ້ຫັ້ນ ກອບໆ ນີ້ແຊບຂະໜາດເລີຍ ກິນກັບແກງໜໍ່ໄມ້. ເອົາໄປຫຼາຍກໍຢ້ານກິນບໍ່ໝົດ ເອົາພໍດີພໍດີ. ມັນອອກທຳມະຊາດ ມັນອອກທຸກປີທຸກປີເລີຍນີ້ ມັນມີໃຫ້ກິນທຸກປີ. ເອົາແຕ່ໃບມັນ ບໍ່ເອົາ ບໍ່ເອົາ ເອົາແລ້ວ. ກັບຕຳໝາກຫຸ່ງກະແຊບ. ພໍແລ້ວ ຫຼາຍແລ້ວເນາະ ສ່ຳຊິກິນກັບແກງໜໍ່ໄມ້. ອ່ະ ສ່ຳນີ້ພໍ. ລ້າງ ພໍລະ ຢ້ານປີງ.